ກັບແລ້ວເດີພີ່ນ້ອງ ຕອນກັບເມືອ. Turn right to merge onto I-196 West. ມັນຢູ່ຂ້າງໂຮງໝໍອັນໂຕນີ້ ຂ້າງຫຼັງມັນນະ. ທ່ຽວໄປງົງມາ ມັນກໍຕ້ອງອອກທາງນີ້ຄືເກົ່າ ເພາະວ່າມັນທາງ ທ່ຽວໄປງົງມາ ມັນກໍທາງເຮົາເມືອນະ ມາແຕ່ໂຮງໝໍ. ມັນກໍບໍ່ໄດ້ຢູ່ຂ້າງໂຮງໝໍ ແຕ່ວ່າທາງເຂົ້າເມືອເຮົາຕ້ອງ Stay in the middle two lanes. ກໍຕ້ອງ ອັນນີ້ທາງກັບເມືອ ທາງກັບເມືອບ້ານ. For 21 miles, continue straight. ເຂົາເຮັດທາງແລ້ວແລ້ວ ຕອນເຮົາມາມັນຍັງສັບສົນຢູ່ທາງ ຕອນນີ້ໄດ້ຂ້ອຍຢູ່ເທິງ ໂອ້ ທຳມະຊາດອາກາດຄັກເນາະ ລຸ່ມໆ ຢູ່ນີ້ທາງ ຢູ່ເທິງ ທາງຢູ່ເທິງສູງ. ສະພາບຄອບຄົວໄດ້ຂ້ອຍ ກິດຈະກຳປະຈຳວັນ ໄປຫັ້ນມານີ້ ຖ່າຍໃຫ້ເບິ່ງ ວ່າສະພາບໄດ້ຂ້ອຍຢູ່ແບບໃດ ສົນໃຈກໍເຂົ້າມາເບິ່ງເດີພີ່ນ້ອງເອີຍ. ເພິ່ນເຂົາເຈົ້າສ້າງເຮືອນ ສ້າງນ້ຳພຸນ້ຳປິວໄປ ບອກແຕ່ແມ່ຢູ່ເທິງ ແຕ່ຂ້ອຍຢູ່ຕ່ຳ ສ້າງແບບທຳມະຊາດອີ່ຫຼີ ເຮືອນຢູ່ເທິງ ມ່ວນຢູ່ເທິງຟ້າ ມັນຕ້ອງແຕ່ແບບ ອຸ້ຍ ດີ ມັນບໍ່ໄດ້ແບບຊິວ່າເສຍ ເຮັດອັນແບບເກີນຈິງ ແບບທີ່ວ່າ ເຮັດເຮືອນຄືກັນ ແມ່ນີ້ມັນຖົມມາຫຍັງ ກະສ່ວນໃດທີ່ມັນຈະຖົມ ມັນພະຍາຍາມດັດແປງເຂົ້າກັບທຳມະຊາດ ມັນບໍ່ທຳລາຍທຳມະຊາດນະ ບໍ່ໄດ້ຊິວ່າມາດຸດດິນໃຫ້ພຽງ ຖົມດິນໃຫ້ພຽງ ແກ່ນີ້ ແຕ່ກໍຢູ່ໄດ້ ຢູ່ແບບທຳມະຊາດ ຕົ້ນໄມ້ຕົ້ນໄຫຼເຮົາກໍບໍ່ຕັດເດັດຂາດ ຕັດບໍ່ຫຍັງ ແລ້ວກໍບໍ່ດຸດດິນຊິວ່າໃຫ້ມັນພຽງ ແລ້ວໃຫ້ມັນແບບວ່າສູງກວ່າໝູ່ບໍ່ ຈັ່ງຊັ້ນຈັ່ງຊີ້ ແຕ່ວ່າເຂົາເຂົ້າແບບທຳມະຊາດ. ເຮືອນກໍດິນຈະແບບນີ້ ຂ້ອຍກໍປັບແປງໃຫ້ ພໍຢູ່ເຮືອນໃຫ້ມັນເຂົ້າກັບລັກສະນະເຮືອນໃຫ້ມັນແໜ້ນ ທີ່ຂ້ອຍຂຸດລົງໄປ ຂ້ອຍບໍ່ໄດ້ວ່າຊິໄປເຮັດໃຫ້ມັນແປງເກີນທຳມະຊາດ ບໍ່ບັງບຽດທຳມະຊາດນະ ພວກເຮົານີ້ທຳມະຊາດນີ້ຫຼາຍ ນ້ຳຂອງລະບາຍອັນໃດ ນ້ຳທຳມະຊາດມັນໄຫຼນະ ຕາມທຳມະຊາດຄືເກົ່າ ບໍ່ໄດ້ກີດກັ້ນ. ຈັ່ງວ່າປະເທດເຂົາມັນຈະເລີນ. ມື້ວານນີ້ເຮົາໄປຮັບລູກມາແຕ່ໂຮງຮຽນເນາະ ວັນສຸກນະ ອັນນັ້ນກວາງເພິ່ນອອກມານອກ ເທົ່າສ່ຳນີ້ເຮົາໄປທາງເມືອທາງອັນວັດຫັ້ນນະແມ່. Mom, Mom, you see deer ບໍ່ ເພິ່ນວ່ານີ້ ເຮົາວ່າເຫັນຢູ່. ມັນອອກມານະ ເຄຍສະໂນ ມັນບໍ່ມີແນວກິນ ເພິ່ນວ່າຕະລິດໂຕນມັນແທ້ ເພິ່ນວ່າ. ເອົ້າ ກູໄປຮັບເຂົາ ເຫັນໄກ່ງວງຢູ່ ເປັນໝູ່ຢູ່ບ້ານນັ້ນ ໂຕເຂົາສ້າງເຮືອນສ້າງຊານຫັ້ນນະ. ມັນເຄີຍຢູ່ຫັ້ນຕະຫຼອດ. ໄກ່ງວງໝູ່ນັ້ນ ໂອ້ຍ ບັກກັນຫຼາຍ ພໍ່ມາກໍພາຫຼານແລ່ນລົງຄຸບໄກ່ງວງເດ້ ຄັນຢາກນອນ ຈອດລົດໄວ້ຮັບເດັກນ້ອຍ ງຽບໄປເວີຍ ຫຼັບປິ່ງໄປ ເມື່ອຂຶ້ນມາ ປາຕິໂຕ ກູຢູ່ໂຮງຮຽນຮັບຫຼານຕົວະນີ້ ວ່າຊັ້ນ. ເກືອບປານນີ້ເນາະ ວ່າຊິບໍ່ພາຫຼານຫຼັບໄຫຼເລີຍບໍ່ ຊັ້ນ. ໂທຫາພໍ່ ບໍ່ໜ້າລົງໄປ ຂັບລົດມາພໍດີມາເຫັນໄກ່ງວງໂຕ ງູມັນອອກມາ ມັນແດດ. ລົດ ເປັນຫຍັງຄືຈອດສຸກເສີນຈັ່ງຊີ້ ລົມຝົນ ໂອ້ ຄັນລົມຝົນຊິມາລົມທາງອັນນີ້ວ່າ ມັນກໍຕ້ອງໄປຫາຈອດທາງທີ່ວ່າມັນດີ ໜ້າຈະເຮັດຫຍັງກັບລົດ ລົດມັນເພຫັ້ນແຫຼະ. ລົມຝົນ ລົດມັນກໍຄອນແນັກກັບອັນຝົນໄປເລີຍ ກໍລົມໄປເລີຍ. ຄິດເອົາໂລດນະ ຮູ້ແຕ່ການໄປມາເຮືອນ ຮູ້ແຕ່ເຮືອນມາກະເທົ່ານັ້ນ ປ້ຳນ້ຳມັນເທົ່ານັ້ນ ບ່ອນບັກຂູດ ມາເຢີ ມາເຢີ ຮູ້ ມາເຢີ ອອກເຮືອນອັນນັ້ນໄປເປົ່າ ແຕ່ວ່າໝໍໝາງຍັງງົງ ໂອ້ ມື້ນີ້ກູໄປແລ້ວ ກູໄປອອກໄຮເວ ອ້າວ ຊິໄປອອກຫຍັງໄຮເວ ໝໍໝາງມັນໄປຊື່ ໂທຫາພໍ່ມັນກັບຄືນ. ເຮົາບໍ່ໄດ້ຂັບເອງ ມັນບໍ່ຮູ້ເດ້ ເຮົາຂັບເອງເຮົາບໍ່ຮູ້. ອີກລູກວ່າ ຄອມເມັນເຮົາວ່າ ເຈົ້າເຮັດອັນ ການເອົາລູກເອົາຫຍັງໄປກິນໄດ້ ແຕ່ວ່າລາງຄົນ ຄົນລາວກໍໃຈແຂງແບບນີ້ຄືກັນກໍມີ ມັນກໍແລ້ວຂຶ້ນກັບຄົນ ແຕ່ວ່າສັງຄົມຂອງເຂົາສ່ວນຫຼາຍເຂົາສອນໃຫ້ເປັນແບບທີ່ ແບບແນວນີ້ ຊ່ອຍຕົວເອງ ຊ່ອຍຕົວເອງ. ເຮົາລະຍັງລ້ຽງລູກຢູ່ ຍັງສ້າງເຮືອນໃຫ້ລູກອີກຊ້ຳນະ ລູກເອົາໄປເອົາມາ ຍັງບໍ່ນີ້ບໍ່ຖາວແຕ່ມູນອີກຊ້ຳນະ ບໍ່ເຮັດຫຍັງ ລູກເຂົານອກມັນຈະປານນັ້ນໄດ້ລະ ໂອ້ຍ.